ສິດນີ້. ເລືອກຕົວແທນຂອງເຮົາເອົາຄົນດີ ເປັນປາກສຽງແທນເຮົານີ້ໃນສະພາ. ເຊີນທຸກທ່ານຄົນລາວທົ່ວປະເທດ ບໍ່ວ່າເຂດເໜືອກາງໃຕ້ໄປເທີນາ ເລືອກຜູ້ແທນໄວ້ຕາງເຮົາໃນສະພາ ຫຼືຕາງໜ້າຊາວປະຊາວ່າວຽກງານ. ສະບາຍດີທ່ານຜູ້ຊົມ, ພົບກັບລາຍການພິເສດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນເຫດການການເມືອງທາງປະຫວັດສາດຂອງຊາດ ແລະ ພົນລະເມືອງລາວຜູ້ມີສິດໄປເລືອກເອົາບຸກຄົນທີ່ມີມາດຖານຄົບຖ້ວນເຂົ້າໄປໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນແຫ່ງສິດອຳນາດຂອງປະຊາຊົນລາວບັນດາເຜົ່າ. ເຈົ້າ, ທ່ານຜູ້ຊົມ, ຜູ້ມີສິດເລືອກຕັ້ງສະມາຊິກສະພາແຫ່ງຊາດແມ່ນພົນລະເມືອງລາວທີ່ມີອາຍຸ 18 ປີຂຶ້ນໄປ. ສຳລັບພົນລະເມືອງທີ່ໄດ້ຮັບສັນຊາດລາວຕາມກົດໝາຍວ່າດ້ວຍສັນຊາດລາວນັ້ນ ຕ້ອງມີສຳມະໂນຄົວ ຫຼື ບັດປະຈຳຕົວ. ເຈົ້າ, ສຳລັບຜູ້ທີ່ບໍ່ມີສິດເລືອກຕັ້ງ ແລະ ສະໝັກເລືອກຕັ້ງ ແມ່ນພົນລະເມືອງລາວຜູ້ເປັນບ້າເສຍຈິດ, ຜູ້ຖືກສານຕັດສິນລົງໂທດຕັດອິດສະຫຼະພາບ, ປົດສິດເລືອກຕັ້ງ ແລະ ຮັບສະໝັກເລືອກຕັ້ງ ແລະ ບຸກຄົນຕາມທີ່ໄດ້ກຳນົດໄວ້ໃນລະບຽບການ. ທ່ານຜູ້ຊົມ, ພົບກັນມື້ນີ້ ທາງລາຍການຈະນຳເອົາການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ຂອງໜ່ວຍທີ 91 92 94 ຂອງເມືອງໄຊເສດຖາ ມາໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ຂອງໜ່ວຍ 91 92 94 ເມືອງໄຊເສດຖາ ແມ່ນເຕັມໄປດ້ວຍບັນຍາກາດຟົດຟື້ນ ແລະ ຖືກຕ້ອງຕາມລະບຽບກົດໝາຍຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ສະເພາະຢູ່ໜ່ວຍ 92 ໄດ້ຈັດຂຶ້ນຢູ່ທີ່ສະໂມສອນກົມໃຫຍ່ການເມືອງກອງທັບ ໂດຍມີສະຫາຍພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ມີບັນດາຮອງປະທານສະພາແຫ່ງຊາດ, ລັດຖະມົນຕີ, ຫົວໜ້າກົມໃຫຍ່, ຫ້ອງວ່າການກະຊວງ, ຫ້ອງການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ກົມວິທະຍາສາດປະຫວັດສາດການທະຫານ, ພ້ອມດ້ວຍພະນັກງານຫຼັກແຫຼ່ງ ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມ ໃນການໄປໃຊ້ສິດໃຊ້ສຽງຢ່າງພ້ອມພຽງ. ໃນພິທີ, ສະຫາຍພົນຕີ ເດືອນສະຫວັນ ສາຍພິມ ຄຳປະທຸມ ຮອງຫົວໜ້າກົມໃຫຍ່ການເມືອງກອງທັບ, ຫົວໜ້າອະນຸກຳມະການຊີ້ນຳການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໄດ້ຂຶ້ນກ່າວເປີດພິທີຢ່າງເປັນທາງການ. ຕາມຄາດໝາຍຂອງແຜນການແລ້ວ, ພວກເຮົາຄິດວ່າການຈັດຕັ້ງບັນຊານຳພາຢູ່ໃນຖັນແຖວກຳລັງປະກອບອາວຸດພວກເຮົາຫັ້ນ ແມ່ນມີລະບຽບຫຼັກການຢູ່ແລ້ວ ລະມີລະບຽບແບບແຜນນຳພາບັນຊາ ລະບັນດາສະຫາຍນາຍ ແລະ ພົນທະຫານ ລະແມ່ນໄດ້ຮັບການເລືອກຕັ້ງຫັ້ນມາຫຼາຍຄັ້ງແລ້ວ. ເລື່ອງລະບຽບຫຼັກການຕ່າງໆ ອາດຈະບໍ່ໃຫ້ຖືເປັນຍາກພໍເທົ່າໃດ, ແຕ່ວ່າມີພະນັກງານນັກຮົບຈຳນວນໜຶ່ງ ເພື່ອໃນການເຂົ້າທະຫານໃໝ່ນີ້ ກໍອາດຈະມີຄວາມສົນໃຈ ແລ້ວກໍພວກເຮົາກໍໄດ້ປຸກລະດົມໃຫ້ຮັບຮູ້ກ່ຽວກັບເລື່ອງສິດໜ້າທີ່ຂອງພົນລະເມືອງລາວ ທີ່ລະບຸໄວ້ໃນລັດຖະທຳມະນູນແຫ່ງ ສປປ ລາວ. ໃນນາມນາຍທະຫານກອງທັບປະຊາຊົນລາວ ກໍຄືພົນລະເມືອງລາວຄົນໜຶ່ງ ທີ່ໄດ້ມາໃຊ້ສິດໃຊ້ສຽງຂອງຕົນ ເພື່ອປ່ອນບັດເລືອກຕັ້ງເອົາສະມາຊິກສະພາປະຊາຊົນຊຸດທີ 10 ແລະ ກໍສະມາຊິກສະພາຂັ້ນແຂວງຂັ້ນຊຸດທີ 5 ຢູ່ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ໜ່ວຍເລືອກຕັ້ງເມືອງໄຊເສດຖາ ໜ່ວຍທີ 92 ຈຸດກົມໃຫຍ່ການເມືອງກອງທັບ. ນອກຈາກນັ້ນກໍຍັງໄດ້ລະດົມໃຫ້ໜ່ວຍງານຮັບຜິດຊອບ ໂດຍສະເພາະທາງກອງສິລະປາກອນກອງທັບພວກເຮົາ ພາກັນແຕ່ງເພງ ເພື່ອເຊີນຊວນພີ່ນ້ອງໃຫ້ມາລົງໃຊ້ສິດໃຊ້ສຽງໃນຄັ້ງນີ້, ສ້າງລະຄອນສັ້ນບົນເວທີ ກໍເປັນການປຸກລະດົມຈິດໃຈ, ການຂຽນກາບກອນລົງໃນໜ້າໜັງສືພິມ ແລະ ອ່ານອອກທາງວິທະຍຸກະຈາຍສຽງ ເພື່ອໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈກັນຢ່າງກວ້າງຂວາງ. ເນາະ ໃນນາມຂ້າພະເຈົ້າ ໃນນາມເປັນພະນັກງານ ກໍຄືປະຊາຊົນລາວຜູ້ໜຶ່ງ ຖືວ່າມີຄວາມພາກພູມໃຈ ແລະ ເປັນກຽດຢ່າງຍິ່ງເນາະ ທີ່ໄດ້ເຂົ້າຮ່ວມໃນການ ໃຊ້ສິດຂອງຕົນເອງໃນການເລືອກຕັ້ງເອົາບັນດາຜູ້ແທນຄັ້ງນີ້ເນາະ, ເຊິ່ງກໍມີຄວາມໝາຍຄວາມສຳຄັນເນາະ, ເປັນການຄັດເລືອກເອົາຜູ້ແທນທີ່ມີມາດຖານເງື່ອນໄຂ, ມີຄວາມຮູ້ຄວາມສາມາດ ເຂົ້າມາສະພາແຫ່ງຊາດ ເພື່ອວ່າເປັນແກນນຳ ເປັນຕົວແທນໃຫ້ແກ່ປະຊາຊົນລາວບັນດາເຜົ່າ ໃນການພັດທະນາປະເທດຊາດເນາະ ໄປຕາມທິດກ້າວຂຶ້ນທີ່ເຂັ້ມແຂງເນາະ ເປັນຕາມຈຸດໝາຍສັງຄົມນິຍົມ ກໍຄືພັດທະນາເສດຖະກິດຂອງລາວເຮົາມີການກ້າວໜ້າ ແລະ ຂະຫຍາຍຕົວເນາະ ກໍຄືປະຊາຊົນໄດ້ຮັ່ງມີຜາສຸກ ມີຄວາມອີ່ມໜຳສຳລານເນາະ. ຖືວ່າໄດ້ເຕົ້າລວມກຳລັງນາຍ ແລະ ພົນທະຫານເນາະ ຖືວ່າໃຫ້ໄດ້ມີທຸກພາກສ່ວນໄດ້ເຂົ້າມາໃຊ້ສິດປ່ອນບັດເລືອກຕັ້ງເນາະ ໃນຄັ້ງນີ້. ຖືວ່າບັນຍາກາດຖືວ່າເບີກບານມ່ວນຊື່ນຫຼາຍເນາະ ຖືວ່າແຕ່ລະຄົນກໍຖືວ່າມີໃຊ້ສິດລົງຄະແນນສຽງເນາະ ກໍເລືອກເອົາເນາະ 19 ທ່ານເນາະ ໃນຈຳນວນ 25 ທ່ານ ຂີດອອກຫົກທ່ານເນາະ. ສະເພາະສະມາຊິກສະພາຂັ້ນນະຄອນຫຼວງ ຖືວ່າເພິ່ນມີເຈັດທ່ານ ຖືວ່າຂີດອອກສອງທ່ານ. ຖືວ່າແຕ່ລະຄົນກໍຖືວ່າມີຄວາມສ່ວນຮ່ວມເນາະ ໃນການຈັດຕັ້ງພິທີໃນການປ່ອນບັດຄັ້ງນີ້ເນາະ. ພາຍຫຼັງເນາະ ໄດ້ຮັບໜ້າທີ່ມອບໝາຍເນາະ ທາງເຮົາກະໄດ້ຈັດຕັ້ງຄະນະເນາະ ກະກຽມສະຖານທີ່ໃນການກະກຽມການປ່ອນບັດເລືອກຕັ້ງ ແລະ ການຈັດຄູຫາເນາະ ໃຫ້ສະຖານທີ່ແຫ່ງນີ້ ກະຖືວ່າມີຄວາມພ້ອມ ມີຄວາມຮັບປະກັນເນາະ ໃນການກະກຽມຕ່າງໆ ຖືວ່າຮັບປະກັນທັງດ້ານເນາະ ທາງດ້ານທັງບຸກຄະລາກອນ ທາງດ້ານວຽກງານ. ກໍຖືວ່າມີຄວາມພູມໃຈເປັນອັນຢ່າງຍິ່ງ ທີ່ວ່າຕົນເອງກະມີສ່ວນປະກອບ ຫຼືວ່າເປັນສ່ວນໜຶ່ງທີ່ໄດ້ມາເລືອກຕັ້ງໃນຄັ້ງນີ້ເນາະ ແລ້ວກະດີໃຈເນາະ ແທນພໍ່ແມ່ປະຊາຊົນທີ່ຈະໄດ້ເລືອກເອົາຜູ້ແທນສະມາຊິກສະພາແຫ່ງຊາດ ກໍຄືຜູ້ແທນປະຊາຊົນທົ່ວປະເທດ ຫຼືວ່າຜູ້ແທນແຕ່ລະເຂດເນາະ ມາບໍລິຫານງານປະເທດຊາດຂອງພວກເຮົາ ໃຫ້ມີຄວາມຈະເລີນຮຸ່ງເຮືອງຂຶ້ນໄປເລື້ອຍໆ ແລະກະບັນຍາກາດຂອງການມາເລືອກຕັ້ງ ກໍຖືວ່າເຫັນພໍ່ແມ່ປະຊາຊົນ ກໍຄືບັນດາທ່ານ ບັນດາສະຫາຍ ນາຍ ແລະ ພົນທະຫານເຮົາຫັ້ນ ຖືວ່າມາແຕ່ເຊົ້າໆເນາະ ແລ້ວກໍເປັນຂະບວນການຄຶກຄື້ນ ເປັນເຈົ້າການອີ່ຫຼີ. ບາງຄົນກໍມາແຕ່ເດິກໆ ເພື່ອມາລໍຖ້າເນາະ ເຂົ້າຄິວລຽນແຖວເອົາບັດ ເພື່ອຈະມາເລືອກຕັ້ງ ຫຼືວ່າມາໃຊ້ສິດຂອງຕົນຢ່າງເຕັມສ່ວນ. ສຳລັບຈຸດເລືອກຕັ້ງຂອງໜ່ວຍ 91 ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ເມືອງໄຊເສດຖາ ໄດ້ຈັດຂຶ້ນຢູ່ທີ່ສະໂມສອນກົມໃຫຍ່ເສນາທິການກອງທັບ ໂດຍມີສະຫາຍພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ມີບັນດາຫົວໜ້າກົມ, ຫ້ອງການ, ອະນຸກຳມະການ, ຕະຫຼອດຮອດພະນັກງານນັກຮົບທົ່ວກົມໃຫຍ່ເສນາທິການກອງທັບເຂົ້າຮ່ວມການໃຊ້ສິດຂອງຕົນດ້ວຍຄວາມຮັບຜິດຊອບສູງ. ໃນພິທີ, ສະຫາຍພົນຕີ ວັນທອງ ບຸດຕະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ຂຶ້ນກ່າວເປີດຢ່າງເປັນທາງການ. ໂອກາດນີ້, ສະຫາຍພົນຕີ ກົງທອງ ສຸຂະວົງ ຮອງລັດຖະມົນຕີກະຊວງປ້ອງກັນປະເທດ ໄດ້ສະແດງຄວາມຮູ້ສຶກຂອງຕົນໃນການໄປໃຊ້ສິດປ່ອນບັດໃນຄັ້ງນີ້ວ່າ: ປະຕິບັດຕາມທິດຊີ້ນຳ, ມື້ນີ້ກະຊວງປ້ອງກັນປະເທດໄດ້ຈັດຕັ້ງປ່ອນບັດເລືອກຕັ້ງສະມາຊິກສະພາ ແລະ ສະມາຊິກນະຄອນຫຼວງ ຂຶ້ນທີ່ອົງການກະຊວງປ້ອງກັນປະເທດ. ເວົ້າລວມເວົ້າສະເພາະ ປັດຈຸບັນນີ້ຢູ່ທີ່ກົມໃຫຍ່ເສນາທິການກອງທັບ ກໍໄດ້ມີຂະບວນການຈັດຕັ້ງການປ່ອນບັດເລືອກຕັ້ງຢ່າງເປັນຂະບວນການຟົດຟື້ນ. ໂດຍລວມແລ້ວ ຕະຫຼອດໄລຍະການກະກຽມລະຮອດປັດຈຸບັນນີ້ ເຫັນໄດ້ວ່າວຽກງານຄວາມສະຫງົບປອດໄພ ພວກເຮົາສາມາດຮັບປະກັນໄດ້ 100 ສ່ວນ 100 ແລະ ຄວາມເປັນລະບຽບຮຽບຮ້ອຍໃນການເຂົ້າໃຊ້ສິດຂອງພະນັກງານນັກຮົບທຸກພາກສ່ວນ ກໍເຫັນວ່າມີຄວາມເປັນລະບຽບຮຽບຮ້ອຍດີ. ທັງເຈົ້າໜ້າທີ່ອະນຸກຳມະການທຸກພາກສ່ວນກໍໄດ້ມີຄວາມເອົາໃຈໃສ່, ມີຄວາມຫ້າວຫັນ ແລະ ປະຕິບັດໜ້າທີ່ໄດ້ຢ່າງລະອຽດຄົບຖ້ວນ ແລະ ໂດຍສະເພາະແມ່ນໄດ້ປະຕິບັດການຊີ້ນຳ, ການແນະນຳວິທີການປ່ອນບັດໃຫ້ແກ່ພະນັກງານນັກຮົບ ບໍ່ວ່າຜູ້ມາກ່ອນມາລຸນຫຍັງ ໃຫ້ຊາບທົ່ວເຖິງກັນຢ່າງລະອຽດ ເພື່ອຮັບປະກັນບໍ່ໃຫ້ມີບັດເສຍບັດຕາຍ. ຂ້າພະເຈົ້າ ພົນຈັດຕະວາ ໂອພາດ ທຳມະທອງ ຫົວໜ້າຫ້ອງການກົມໃຫຍ່ເສນາທິການ ໃນນາມຄະນະກຳມະການຮັບຜິດຊອບການເລືອກຕັ້ງ ຂອງໜ່ວຍເລືອກຕັ້ງທີ 91 ເມືອງໄຊເສດຖາ ເຊິ່ງຢູ່ໃນຄະນະຮັບຜິດຊອບໃນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະກະສະມາຊິກສະພານະຄອນຫຼວງວຽງຈັນຊຸດທີ 5. ໃນບັດເລືອກຕັ້ງຄັ້ງນີ້ ຂ້າພະເຈົ້າກະສຸດທີ່ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ເພາະວ່າບັດເລືອກຕັ້ງສະມາຊິກສະພາແຫ່ງຊາດ ກໍຄືສະມາຊິກສະພາປະຊາຊົນຂັ້ນແຂວງ ຖືວ່າເປັນເຫດການປະຫວັດສາດອັນສຳຄັນຂອງຊາດ ກໍຄືຂອງປວງຊົນລາວທັງຊາດ ໂດຍປະຕິບັດຕາມລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ມັນແມ່ນໂອກາດອັນໜຶ່ງທີ່ວ່າປະຊາຊົນລາວບັນດາເຜົ່າຈະໄດ້ຄັດເລືອກເອົາຕົວແທນແຫ່ງສິດຜົນປະໂຫຍດອັນຊອບທຳຂອງຕົນ ໂດຍປະຕິບັດຕາມລັດຖະທຳມະນູນ ເຂົ້າເປັນຕົວແທນຢູ່ໃນສະພາແຫ່ງຊາດ ກໍຄືສະພາປະຊາຊົນຂັ້ນແຂວງ ເພື່ອກຳນົດແນວທາງໃນການເຄື່ອນໄຫວຈັດຕັ້ງປະຕິບັດ ແລະ ຕັດສິນບັນຫາຕ່າງໆ ຕາມລັດຖະທຳມະນູນ. ສະນັ້ນ ໃນໂອກາດທີ່ຈັດຕັ້ງບັດເລືອກຕັ້ງຄັ້ງນີ້ ຂ້າພະເຈົ້າກໍຮຽກຮ້ອງໃຫ້ບັນດາພະນັກງານນັກຮົບໃນຖັນແຖວກອງທັບ ກໍຄືປະຊາຊົນລາວບັນດາເຜົ່າ ຈົ່ງເຂົ້າຮ່ວມຂະບວນການໃນການເລືອກຕັ້ງຄັ້ງນີ້ ໂດຍໃຊ້ສິດຂອງຕົນໃຫ້ຖືກຕ້ອງ ຄັດເລືອກເອົາຜູ້ມີຄວາມຮູ້ຄວາມສາມາດ ມີຄຸນສົມບັດ ແລະກະມີຄວາມພ້ອມທີ່ຈະເຂົ້າເປັນຕົວແທນຂອງຕົນເອງ ເຂົ້ານັ່ງຢູ່ໃນສະພາ ເພື່ອເປັນຕົວແທນໃນການກຳນົດບັນດາທິດທາງຕ່າງໆຢູ່ໃນສະພາ ຕາງໜ້າໃຫ້ແກ່ປະຊາຊົນລາວບັນດາເຜົ່າ. ສະເພາະຈຸດເລືອກຕັ້ງຂອງໜ່ວຍ 94 ໄດ້ຈັດຂຶ້ນຢູ່ທີ່ສະໂມສອນກົມໃຫຍ່ພະລາທິການກອງທັບ ແລະ ກົມໃຫຍ່ເຕັກນິກກອງທັບ, ເຊິ່ງມີສະຫາຍ ພົນຈັດຕະວາ ວົງສັກ ສີພັນດອນ ຮອງຫົວໜ້າກົມໃຫຍ່ພະລາທິການກອງທັບ, ສະຫາຍ ພົນຕີ ຈອມເພັດ ໄຊຍະສຸກ ຫົວໜ້າກົມໃຫຍ່ເຕັກນິກກອງທັບ, ມີຫົວໜ້າກົມຫ້ອງການ ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ໃນພິທີ, ສະຫາຍ ພົນຈັດຕະວາ ວົງສັກ ສີພັນດອນ ຮອງຫົວໜ້າກົມໃຫຍ່ພະລາທິການກອງທັບ ໄດ້ຂຶ້ນກ່າວເປີດພິທີຢ່າງເປັນທາງການ. ໂອກາດນີ້, ສະຫາຍ ພັນເອກ ວຽງແກ້ວ ວົງວຽງຄຳ ຮອງຫົວໜ້າກົມເສນາພະລາ ກົມໃຫຍ່ພະລາທິການກອງທັບ ໄດ້ສະແດງຄວາມຮູ້ສຶກຂອງຕົນຕໍ່ການມາໃຊ້ສິດປ່ອນບັດໃນຄັ້ງນີ້ວ່າ: ໃນນາມອະນຸກຳມະການປ່ອນບັດເລືອກຕັ້ງໃນຄັ້ງນີ້ເນາະ ຖືວ່າທາງກົມໃຫຍ່ພະລາທິການກໍໄດ້ມີການກະກຽມແຕ່ເບື້ອງຕົ້ນ ໂດຍສະເພາະແມ່ນການເຜີຍແຜ່ກ່ຽວກັບບັນດາເອກະສານເນາະ ແລ້ວກະກະກຽມສະຖານທີ່ ກະກຽມບັດ ກະກຽມສະຖານທີ່ຮອງຮັບຂອງການປ່ອນບັດຢູ່ຈຸດສະໂມສອນຂອງກົມໃຫຍ່ພະລາທິການເນາະ ອັນຖືວ່າໄດ້ດຳເນີນວຽກງານກະກຽມມາຢູ່ 2 ເຖິງ 3 ວັນ ຖືວ່າມີຜົນສຳເລັດຢ່າງສູງ. ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ມີສິດໃຊ້ສິດຂອງຕົນເອງໃນການປ່ອນບັດເລືອກຕັ້ງເອົາຜູ້ແທນໃນຄັ້ງນີ້ ເພື່ອເປັນຕົວແທນຂອງຕົນເອງເຂົ້າໄປນັ່ງຢູ່ໃນສະພາ ເພື່ອໄດ້ຄົ້ນຄວ້າທຸກໆບັນຫາທີ່ສຳຄັນຂອງຊາດ ຂອງນະຄອນຫຼວງວຽງຈັນ ໃນການພັດທະນາປະເທດຊາດ ແລະ ຂ້າພະເຈົ້າຕາງໜ້າໃຫ້ພະນັກງານນັກຮົບກົມໃຫຍ່ພະລາທິການ ເຫັນດີເປັນເອກະພາບໃນການປ່ອນບັດຄັດເລືອກຄັ້ງນີ້ ໃຫ້ມີຜົນສຳເລັດ ແລະກະໃຫ້ໄດ້ຮັບໝາກຜົນສູງ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນມີຜົນສຳເລັດອັນຈົບງາມຕາມແຜນການທີ່ວາງໄວ້. ພະນັກງານນັກຮົບຜູ້ມີສິດປ່ອນບັດນັບແຕ່ອາຍຸ 18 ປີຂຶ້ນໄປ ແມ່ນໄດ້ໄປໃຊ້ສິດຂອງຕົນເອງ ເພື່ອເລືອກເອົາຜູ້ແທນປະຊາຊົນເຂົ້າໄປນັ່ງໃນສະພາ ເຮັດໜ້າທີ່ຮັບໃຊ້ປະເທດຊາດ ກໍຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດກ້າວຂຶ້ນຢ່າງບໍ່ຢຸດຢັ້ງ. ທ່ານຜູ້ຊົມ, ການເລືອກຕັ້ງຢູ່ເຂດທີ 1 ນະຄອນຫຼວງວຽງຈັນ ຂອງໜ່ວຍ 91, 92 ແລະ 94 ແມ່ນເຕັມໄປດ້ວຍບັນຍາກາດຟົດຟື້ນ ແລະ ມີຄວາມຮັບຜິດຊອບສູງຂອງຜູ້ມາໃຊ້ສິດເລືອກຕັ້ງເອົາຜູ້ແທນເຂົ້າໄປປະຕິບັດໜ້າທີ່ຢູ່ໃນສະພາຂັ້ນສູນກາງ ແລະ ຂັ້ນທ້ອງຖິ່ນ. ຕອນນີ້ເຮົາຈະໃຫ້ບັນດາທ່ານໄດ້ໄປພັກຊົມໂຄສະນາກັນກ່ອນ, ແລ້ວຈຶ່ງກັບມາພົບກັນໃນໄລຍະຕໍ່ໄປຂອງທາງລາຍການ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະດຳເນີນໃນວັນທີ 22 ກຸມພາ 2026 ນີ້ ແມ່ນເຫດການການເມືອງທີ່ມີຄວາມໝາຍທາງປະຫວັດສາດຂອງຊາດລາວ, ເປັນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເຂົ້າໃນການປັບປຸງ, ບູລະນະລະບົບອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ເຂັ້ມແຂງ, ເປັນຕົ້ນແມ່ນ ປັບປຸງບູລະນະ ແລະ ສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ໃນວາລະສຳຄັນພິເສດນີ້ ຈຶ່ງຂໍຮຽກຮ້ອງໃຫ້ພົນລະເມືອງລາວຜູ້ມີສິດເລືອກຕັ້ງທຸກຄົນ ຍິ່ງຕ້ອງເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນຊາດ ແລະ ລະຫວ່າງເຜົ່າຕ່າງໆ, ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງໃຫ້ຄົບຖ້ວນ ແລະ ໃຫ້ເລືອກເອົາຜູ້ທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອສາມາດເຮັດລ້ອນໜ້າທີ່ອັນມີກຽດ ໃນຖານະເປັນຕົວແທນໃຫ້ແກ່ສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ຮ່ວມແຮງຮ່ວມໃຈໄປໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງຈະດຳເນີນໃນວັນທີ 22 ກຸມພາ 2026. ທ່ານຜູ້ຊົມ, ລາຍການພິເສດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ມາຮອດນີ້ກໍໝົດເວລາລົງພຽງເທົ່ານີ້. ມື້ໜ້າຈະໃຫ້ບັນດາທ່ານໄດ້ມາຕິດຕາມຮັບຊົມບົດການເລືອກຕັ້ງຢູ່ເຂດທີ 1 ນະຄອນຫຼວງວຽງຈັນ ແລະ ບາງໜ່ວຍຂອງການປ່ອນບັດເລືອກຕັ້ງ. ຂໍຂອບໃຈບັນດາທ່ານທີ່ໃຫ້ກຽດໃນການຕິດຕາມຮັບຊົມ. ສຳລັບວັນນີ້ ສະບາຍດີ. ສະບາຍດີ. ເຊີນເຖີດພີ່ນ້ອງ.